ຂໍຈະເລີນຕົວ ຂໍນອບນ້ອມເຖິງພະລັດຕະນະໄຕ ແລະ ຄູບາອາຈານ ແລະ ຍາດໂຍມທັງຫຼາຍ. ມື້ນີ້ອາດຕະມາພາບຈະໄດ້ມາເວົ້າກ່ຽວກັບທຳມະ ຄວາມສຳເລັດ ຄວາມພະຍາຍາມຂອງຜູ້ໃດຍັງບໍ່ສິ້ນສຸດ ຕອນຍັງມີລົມຫາຍໃຈຢູ່ ຕອນນີ້ເຮົາຍັງມີຄວາມພະຍາຍາມຢູ່ ຄວາມສຳເລັດຍ່ອມເຖິງມື້ນັ້ນ. ອັນນີ້ຄູບາຈະມາເວົ້າກ່ຽວກັບຄວາມພະຍາຍາມຂອງເຮົາ ເຮົາຈະໄປຢູ່ ຍ່າງບໍ່ທັນຮອດຈຸດໝາຍ ເຮົາກໍບໍ່ຕ້ອງເຊົາ. ຄັນເຮົາຍ່າງໄປຮອດ ໃກ້ຮອດເຮືອນ ແຕ່ເຮົາເຊົາກ່ອນ ຄວາມສຳເລັດຂອງເຮົາກໍບໍ່ເກີດເນາະ. ຄວາມສຳເລັດເຮົາຈະເກີດ ເຮົາກໍຕ້ອງຍ່າງໄປຮອດເຮືອນ ຮອດຈຸດໝາຍ ຮອດປາຍທາງຂອງເຮົາ ຈຸດເສັ້ນໄຊຂອງເຮົາ ອັນນັ້ນກໍຄວາມສຳເລັດຍ່ອມເຖິງແກ່ເຮົາເນາະ. ໃຫ້ເບິ່ງໃຫ້ຄຳໜຶ່ງວ່າ ຫາກຄວາມສຳເລັດທຳໃຫ້ເຮົາໄດ້ຮັບກຽດ ແລະ ການຊື່ນຊົມຂອງຄວາມຜິດພາດ ກໍຄົງຈະມອບຄວາມເຂັ້ມແຂງ ແລະ ຄວາມພະຍາຍາມໃຫ້ເຮົາເນາະ. ຄວາມຜິດພາດມັນມີໄວ້ເຮົາແກ້ໄຂ ມີໄວ້ເຮົາປັບປຸງແກ້ໄຂຕົວເອງ ໃຫ້ຕົວເອງດີຂຶ້ນ. ບໍ່ແມ່ນມີໄວ້ເພື່ອດູຖູກດູແຄນຕົວເອງ ວ່າຕົວເອງຕົກຕ່ຳ ນ້ອຍວາສະໜາ ບໍ່ມີບຸນວາສະໜາ ບໍ່ມີໂຊກຊະຕາ ບໍ່ຊ່ວຍເຫຼືອ ປາຕິຫານບໍ່ມີຈິງ. ເຮົາຢ່າໄປໂທດສິ່ງເຫຼົ່ານັ້ນເລີຍເນາະ. ໂທດຍ້ອນວ່າເຮົາມີປັນຍານ້ອຍ ມີປັນຍານ້ອຍ ບໍ່ມີການສຶກສາຫຼາຍ. ເຮົາກໍຄວນໄປຍ່າງເຂົ້າໄປຫາຄົບອັດຕະບຸລຸດ ສຶກສານຳຜູ້ທີ່ມີປັນຍາເນາະ ຜູ້ໃດມີຄວາມຮູ້ ຜູ້ໃດປະສົບປະການມາ ເຮົາຮຽນຮູ້ຈາກເພິ່ນ ເອົາຂໍ້ດີມາເປັນຂໍ້ດີຂອງເພິ່ນມາສຶກສາ ມາປະພຶດປະຕິບັດ ປັບປຸງແກ້ໄຂ ຫາເງິນຫາທອງ ໃຫ້ວ່າເນາະ ຄວາມພະຍາຍາມຂອງເຮົາຍ່ອມສຳເລັດແກ່ເຮົາມື້ນັ້ນແຫຼະເນາະ. ສອງ ຈະຄິດວ່າການຫຼົງທາງເປັນພຽງແຕ່ເລື່ອງເສຍເວລາ, ໃຫ້ຄິດຊະວ່າເປັນການສຳຫຼວດຄົ້ນພົບທາງໃໝ່. ເວລາເຮົາຫຼົງທາງ ຍ່າງຫຼົງທາງເນາະ ບໍ່ຕ້ອງຄິດວ່າເສຍເວລາ, ແຕ່ພຽງແຕ່ວ່າໃຫ້ເຮົາຮູ້ຈັກການຄົ້ນຫາວ່າການຫຼົງທາງເປັນແນວໃດ. ແຕ່ເຮົາໄປໂທດແຕ່ຄົນນັ້ນ ໂທດຄົນນີ້ວ່າ ຫາວ່າເຮົາຫຼົງທາງ. ເຮົາບໍ່ຄິດເອົາຂໍ້ທຳ ຂໍ້ທຳມະມາກ່າວວ່າການຫຼົງທາງ ພຽງແຕ່ວ່າໃຫ້ເຮົາສຳຫຼວດກວດກາເບິ່ງວ່າເຮົາເຄີຍມາເບິ່ງທີ່ທີ່ເຮົາບໍ່ເຄີຍມາເນາະ. ເຮົາຢ່າໄປໂທດວ່າຜູ້ອື່ນພາຫຼົງທາງເນາະ. ອັນນີ້ກໍຄືໃຫ້ທຳມະຂໍ້ອັດຂໍ້ທຳ ເພື່ອເປັນປະໂຫຍດແກ່ທຸກທ່ານທັງຫຼາຍ. ຫວັງວ່າທຸກທ່ານທັງຫຼາຍຈະເອົາໄປຕັ້ງຈິດຕັ້ງໃຈຟັງ ເພື່ອເປັນປະໂຫຍດ. ອັນໃດຄວນຄິດ ອັນໃດບໍ່ຄວນຄິດ ເຮົາກໍຢ່າໄປຄິດ. ອັນໃດສິ່ງທີ່ບໍ່ດີ ເຮົາກໍຢ່າໄປຄິດເນາະ. ເຮົາຄິດແຕ່ເລື່ອງແນວດີໆ ເລື່ອງການທຳຄວາມດີຂອງເຮົາແຫຼະເນາະ. ຂໍອະນຸໂມທະນາບຸນກຸສົນທີ່ໄດ້ເຂົ້າມາຟັງຄລິບນີ້ ຫວັງວ່າເປັນຄະຕິສອນໃຈຂອງທ່ານທັງຫຼາຍ. ສາທຸ.